ມື້ນີ້ກໍເປັນມື້ອັນແຫ່ບຸນ ອັນນັ້ນ ກະຖິນນຳເພິ່ນເນາະ ເພິ່ນຊິແຫ່ບຸນກະຖິນຢູ່ຫຼັກ 36 ວັດຫຼັກ 36 ນີ້ລະ. Welcome to Phong Channel ເນາະ ແລ້ວເພິ່ນຊິອັນແຫ່ບຸນກະຖິນ ມື້ນີ້ບຸນກະຖິນຢູ່ທີ່ຫຼັກ 36 ແລ້ວເພິ່ນຊິໄປແຫ່ອອກເດີ ເພິ່ນຊິແຫ່ເຂົ້າມາແລ້ວ. ອັນນີ້ແມ່ນວັດຫຼັກ 36 ເນາະ ວັດໂພທິສົມພອນ ວັດໂພທິສົມພອນ ວັດຫຼັກ 36 ກໍຊິເຈີກັນ. ອັນນີ້ກໍເພິ່ນກຳລັງແຫ່ນະ ເພິ່ນກຳລັງຊິແຫ່ອັນບຸນກະຖິນທີ່ເຂົ້າວັດຫຼັກ 36 ເອົາມາເບິ່ງນຳກັນເດີ. ກຳລັງແຫ່ກະຖິນໄດ້ເດີ. Saṅgho ujupaṭipanno bhagavato sāvakasaṅgho ñāyapaṭipanno bhagavato sāvakasaṅgho sāmīcipaṭipanno bhagavato sāvakasaṅgho yadidaṃ cattāri purisayugāni aṭṭha purisapuggalā esa bhagavato sāvakasaṅgho āhuneyyo pāhuneyyo dakkhiṇeyyo añjalikaraṇīyo anu ອັນນີ້ກໍພວກນີ້ເນາະ ທີ່ເຂົາຖ່າຍໃຫ້ກັນ. Saṅgho āhuneyyo pāhuneyyo 36 ເນາະ ໄດ້ເຂົ້າໄປໃນວັດຫຼັກ 36 ແລ້ວນີ້. ບາດນີ້ເພິ່ນກໍແຫ່ແລ້ວລະເນາະ ຊິເບິ່ງໂຮງທານບາດນີ້. ໂຮງທານເພິ່ນຢູ່ແຖວນີ້ລະ ມີໝົດທຸກອັນ. ແຖວນີ້ມີໂຮງທານນີ້ ໂຮງທານຫຼັກຂອງເພິ່ນນີ້ ມີອາຫານການກິນ. ໝ່ອງນີ້ມີອາຫານການກິນ ໂຮງທານແຖວນີ້. ອັນນີ້ມັນໂຮງທານເຂົ້າຈີ່ຕົວນີ້ ເຂົ້າຈີ່ໃສ່ນ້ຳນົມ ກັບນ້ຳ. ແລ້ວສັດທາແມ່ອອກເປັນເຂົ້າຈີ່ຄືກັນ ນ້ຳຄືກັນ. ໃນນ້ຳອັນນີ້ ເຂົ້າຈີ່ໃສ່ນ້ຳນົມ. ຕຳບັກຫຸ່ງຕົວນີ້ ຕຳບັກຫຸ່ງກໍມີ ເຂົ້າຈີ່ກໍມີ ຕຳບັກຫຸ່ງກໍມີ ເຂົ້າຈີ່ກໍມີ. ຮ້ານເຝີສາມັກຄີ ເປັນຮ້ານເຝີຕົວນີ້. ເພິ່ນໝໍ້ບັກໃຫຍ່ເຝີກໍດີ. ຕົວນີ້ແມ່ນຮ້ານເຝີຕົວນີ້ ໝໍ້ເຝີບັກໃຫຍ່ ໝໍ້ໃຫຍ່ໜຶ່ງ. ຂາຍດີບໍ່? ມັນໂຮງທານເທົ່າ ເຂົ້າມາ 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 ສາທຸ ຖືຜ້າ ໂດຍ ໂດຍ ເພິ່ນມາເດ້ ເພິ່ນ ເກັບໄວ້ກ່ອນເນາະ ພີ່ນ້ອງເຮົາເນາະ ແຕ່ເຮົາຈະໄດ້ເຂົ້າ ໝ່ອງນີ້ກໍເປັນໝ່ອງເພິ່ນຮັບປະທານອາຫານເນາະ ທີ່ວ່າເພິ່ນເອົາອອກຈາກໂຮງທານແລ້ວກໍມາກິນຢູ່ນີ້. ອັນນີ້ກໍແມ່ນອັນໂຮງທານເພິ່ນເນາະ ຄົນນີ້ຫຼາຍຂະໜາດເລີຍໂຮງທານເນາະ.